ພີ່ນ້ອງ ສະບາຍດີເດີພີ່ນ້ອງເດີ ສະບາຍດີຕອນເຊົ້າໆເນາະ ເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ ທັກທາຍສະບາຍດີກັນຢູ່ເມືອງເຊໂປນເດີພີ່ນ້ອງເດີ. ບ່າວລີກຳລັງຈະຂັບລົດຂ້າມເຊເນາະ ບ່າວລີກຳລັງຊິເຂົ້າໄປຫານ້ອງສຸກກ່ອນເນາະພີ່ນ້ອງເນາະ ນ້ອງສຸກທີ່ບ່າວຕຽງມາຖ່າຍໃນຮອບກ່ອນໆ ແລ້ວກໍບ່າວລີກໍມາຖ່າຍນຳກັນ. ບ່າວລີໃຫ້ເພິ່ນສັ່ງເສົາໄວ້ ບ່າວລີເອົາເງິນໃຫ້ລາວ 2 ລ້ານບໍ່ຕອນນັ້ນ ໃຫ້ເພິ່ນໄປສັ່ງເສົາ ສັ່ງເສົາເຮືອນລາວຫັ້ນແຫຼະ ເພາະມີເງິນຜູ້ໃຫຍ່ໃຈດີເພິ່ນຊ່ອຍນຳບ່າວລີຫັ້ນ 4 ລ້ານນີ້ແຫຼະ ແລ້ວບ່າວລີແບ່ງໃຫ້ລາວເປັນຄ່ານ້ຳເມືອກນ້ຳມັນອີ່ຫຍັງຕ່າງໆ ໃຫ້ລາວ 2 ລ້ານ. ເວລາມັນກໍຜ່ານໄປແຕ່ 2-3 ອາທິດແລ້ວບັດນີ້ເນາະ ບ່າວລີກັບແມ່ບໍ່ສະບາຍກໍບໍ່ໄດ້ຂຶ້ນມາພີ່ນ້ອງເອີຍ ກໍຫຼາຍຢ່າງ ຍາກຫຼາຍຢ່າງ ກໍເລີຍຊິເຂົ້າມາເບິ່ງກ່ອນ ມີໂອກາດເນາະ. ສະບາຍດີກັນຕອນເຊົ້າໆ ພີ່ນ້ອງເອີຍ ບໍ່ໄດ້ມາຫານ້ອງເພິ່ນຫຼາຍມື້ຫຼາຍເວັນເນາະ ມາເບິ່ງກ່ອນວ່າເປັນຈັ່ງໃດເນາະ. ເດີນທາງຄົນດຽວ ບ່າວລີກໍໄດ້ ຕອນແລກບ່າວແກ້ວເພິ່ນວ່າຊິມານຳ ເພິ່ນວ່າຢາກມາເບິ່ງເມືອງເຊໂປນນຳຢູ່ ຢາກມາເບິ່ງບັນຍາກາດຢູ່ພີ້ ຢາກມາທ່ຽວຊົມພີ່ນ້ອງ ຢາກມາຊ່ວຍເຫຼືອວ່າຊັ້ນ ພີ່ນ້ອງທາງເຊໂປນ ແຕ່ວ່າມາບໍ່ໄດ້ ທາງນັ້ນກໍວ່າລູກບໍ່ສະບາຍວ່າຊັ້ນດອກເນາະ ກໍເລີຍຕ້ອງໄດ້ເດີນທາງຄົນດຽວ ບ່າວລີກໍໄດ້ ພາມາເບິ່ງກ່ອນພີ່ນ້ອງເອີຍ. ກະສ່ວນຫຼາຍກໍບ່າວລີມາຜູ້ດຽວ ໄປຜູ້ດຽວຢູ່ແລ້ວ ຢູ່ເຊໂປນ ມີແຕ່ໄປຜູ້ດຽວ ແຕ່ແລ້ວແຕ່ໂອກາດ ບາງທີກໍໝູ່ໄປນຳແດ່ເນາະ ແຕ່ຫຼັກໆກໍໄປຄົນດຽວ ບ່າວລີຫັ້ນ. ໄປ ມາເບິ່ງກ່ອນ ຊິຮອດແລ້ວ ຈັກຊິຢູ່ຫຼືບໍ່ ນ້ອງສຸກເຮົາກໍໄດ້ ນ້ອງສຸກນ້ອງນ້ອຍ ພີ່ນ້ອງເອີຍເນາະ. ໂດຍ ມາຮອດແລ້ວພີ່ນ້ອງ ແຕ່ມາເຫັນຫົວບັນໄດເງີກຢູ່ ບໍ່ມີໃຜຢູ່ເຮືອນຊ້ຳເນາະ. ຄືຊິແມ່ນພຸ້ນບໍ່ ຕຳເຂົ້າເປ້ງປັ້ງ ເປ້ງປັ້ງ ເປ້ງປັ້ງຢູ່. ໄປ ມາເບິ່ງກ່ອນ ບັນຍາກາດຊ່ວງເຊົ້າພີ່ນ້ອງເອີຍ. ແມ່ນຢູ່ບໍ່ ບໍ່ຢາກຈື່ປານໃດ ດຽວເບິ່ງຄັກກ່ອນ. ມາຕຳເຂົ້າຢູ່ພີ້ບໍ່? ກາງໂກບເບິ່ງກ່ອນ. ແມ່ນອີ່ຫຼີ. ຕຳເຂົ້າບໍ່? ສະບາຍດີລະ. ເອົາມາຕຳຢູ່ພີ້ບໍ່ເຂົ້າ? ຕຳກິນ. ກິນເຂົ້າດຳ ຕຳເອົາ ກິນເຂົ້າດຳ ເຂົ້າດຳບໍ່ບັດນີ້? ໂດຍ. ເອົາ ຄືເປັນເຂົ້ານີ້ນີ້ ເຂົ້າຂາວເບິດແລ້ວແມ່. ຍັງສອງເປົາ ຍັງສອງເປົາ. ໂດຍ. ໂອ້ ຄັກເດ້ນີ້ ເຂົ້າດຳນີ້ພີ່ນ້ອງເອີຍ. ມີປະໂຫຍດເນາະ. ເຈົ້າຄິດວ່າບໍ່ແມ່ນລົດອ້າຍບໍ່? ຍັງຊິງລິງຊິງລິງຢູ່ ອ້າຍກໍນຶກວ່າບໍ່ມີໃຜຢູ່. ຕຳໂລດ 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 ຕຳກ່ອນ ຕຳກ່ອນ. ເພິ່ນຍັງຕຳເຂົ້າຢູ່ເດ້ ຢູ່ພີ້ ພີ່ນ້ອງເອີຍເນາະ. ຍັງອະນຸລັກວັດທະນະທຳເກົ່າ ວັດທະນະທຳເດີມໄວ້ຢູ່ເນາະ. ໄຟຟ້າກໍມີແລ້ວ ແຕ່ວ່າເພິ່ນລົງ ມີໄຟແລ້ວບໍ່? ຍັງ ຍັງຢູ່. ບໍ່ມີ. ເພິ່ນເດີນສາຍໄວ້ແລ້ວເດ້ ສາຍມັນ. ພີ່ນ້ອງເອີຍເນາະ. ຮູ້ແລ້ວບໍ່ ເຮືອນເທົ່າໃດຫັ້ນແມ່? ເຮືອນໜຶ່ງເພິ່ນເກັບເທົ່າໃດ? ເຂົ້າໄຟ ຈັກລະ ຍັງບໍ່ທັນຈັກຊ້ຳ. ໄຟຍັງບໍ່ເຂົ້າຢູ່. ໂດຍ ໂດຍ. ເອົາ ຕຳກ່ອນລະ ຕຳກ່ອນ. ກິນເຂົ້າເຊົ້າແລ້ວບໍ່? ກິນແລ້ວ ກິນແລ້ວ. ໄດ້ຫຍັງກິນ? ໜໍ່ໄມ້. ກິນເຂົ້າກັບໜໍ່ໄມ້. ພໍ່ໄປຫາຜັກກູດ. ນ້ອງນ້ອຍກໍໄປໂຮງຮຽນບໍ່ລະ? ມື້ນີ້ວັນພຸດເດ້ພີ່ນ້ອງເອີຍເນາະ. ເປັນວັນລາຊະການ. ໂອ້ ວ່າຊິເອົາກໍເຂົ້າພຽງພໍ ອັນໃດກໍແມ່? ໃຫ້ມັນຮອດເປົ່າ ຂ້າກໍຢາກນີ້ຕຳເອົາ. ແຕ່ວ່າມັນກໍໝຸ່ນຄັກເນາະ ໂອ້ ເວລາເຮົາ ໝຸ່ນເອີຍ. ແຕ່ວ່າ ໂອ້ຍ ປະໂຫຍດມະຫາສານນະນີ້ພີ່ນ້ອງ ເຂົ້າອັນ ບໍ່ແມ່ນໝຸ່ນ ເຂົ້າເມັດນີ້. ທຳມະຊາດບໍ່? ເຂົ້າເມັດໄປນີ້ ເພື່ອຊິໄດ້ກິນ. ແຕ່ເຫິງແລ້ວບໍ່ພາກັນຕຳຫາ? ຕຳແຕ່ດົນແລ້ວ ໄດ້ແລ້ວບໍ່ຊົ່ວໂມງ? ຍັງບໍ່ທັນຮອດບໍ່? ກໍໄວເຕີບ ລາວກຳລັງຄິດຢູ່. ຊຶກ ຊຶກ ເຮືອນເຈົ້າມັນບໍ່ມີອັນນີ້ບໍ່ລະ? ບໍ່ມີ ຕ້ອງໄດ້ມາຕຳຢູ່ພີ້. ອັນນີ້ຫ້ອງແມ່ຕູ້ບໍ່? ອັນນີ້ຄົກເຈົ້າບໍ່? ອັນນີ້ບໍ່? ຫຼານບໍ່ນະ? ຜູ້ນະຫຼານບໍ່ນະ? ພໍ່ແມ່ເພິ່ນໄປໃສຫະ? ພໍ່ແມ່ເພິ່ນໄປໃສຜູ້ຫຼານ? ໄປແລ້ວ ໄປຮັບຈ້າງລະບາຍ ໄປຮັບຈ້າງລະບາຍແຫຼະ. ນ້ອງເພິ່ນກຳລັງຕຳເຂົ້າຢູ່ພີ່ນ້ອງ ຊຸບຊິບ ຊຸບຊິບ ຖືເປັນອອກກຳລັງກາຍຕອນເຊົ້າເລີຍນະເນາະ. ແຕ່ 7 ໂມງ ແຕ່ 7 ໂມງ ແຕ່ 7 ໂມງ ຕອນນີ້ມັນ 9 ໂມງລະ ມັນບໍ່ແມ່ນແລ້ວ ຊົ່ວໂມງໜຶ່ງ 2 ຊົ່ວໂມງແລ້ວ. ພີ່ນ້ອງ ນ້ອງລາວຕຳ ແມ່ເປັນຄົນຜັດ. ເຈົ້າກໍຜັດເປັນແຕ່ວ່າລະ ເປັນຄືກັນ ເປັນເບິດເນາະ. ເພິ່ນເຮັດ ພາກັນເຮັດແຕ່ຍັງນ້ອຍພຸ້ນເດ້ ໄດ້ເບິດເລີຍພີ່ນ້ອງເອີຍ. ໄດ້ແລ້ວຕິເສົາເຮືອນເຮົາ? ໄດ້ເດ້ ໄດ້ແລ້ວບໍ່? ໂອເຄ. ໄປຖາມຫຼານເຂົາຢາກໄດ້ຫັ້ນ ເສົາໜຶ່ງ 500,000 ວ່າເອົາເງິນນ້ອງສຸກໃຫ້ບໍ່ຕຽງໃຫ້ມັນນັ້ນ ໄປແມ່ສົ່ງຄືນແມ່ເອົາ ຖາມອ້າຍກ່ອນ. ໄດ້ຈັກຕົ້ນຫາແມ່? ໄດ້ຫົກ ໄດ້ຫົກຕົ້ນ. ໂດຍ. ເອົາ ຈັກໜ່ອຍຈັ່ງເມືອເບິ່ງ ດຽວໃຫ້ເພິ່ນຕຳເຂົ້າກ່ອນ. ເອົາ ມາໂອມ ເຮັດແນວໃດ? ໃຫ້ນ້ອງສຸກຫັ້ນຜັດ ໃຫ້ນ້ອງສຸກຜັດ. ແມ່ເມື່ອຍແລ້ວບໍ່? ເອົາ ຜັດ ຜັດ ຜັດ. ອັນກະດົ້ງຈົນເຫຼືອບ ນີ້ນ້ອງເພິ່ນຜັດ ຈັກເລື່ອຍຈັກບໍ່ເລື່ອຍ. ຄົກນີ້ກໍເປັນຄົກໄມ້ ຈົນດອກ ແຕ່ດັ້ງເດີມແຮງພີ່ນ້ອງເອີຍ. ໂອເຄ ໃສ່ຜັດຢູ່ໝ່ອງໃດເຮີ້ຍ? ເອົາ ຜັດ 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 ໃສ່ຊຸດຕຳເຂົ້າກໍເປັນຕາຄາຍກະເດາະເຮີ້ຍ. ເຊັກຊີກະເດາະ ຊຸດກໍໄດ້. ເອົາ ເຮັດ. ໂອ້ ພີ່ນ້ອງເອີຍ ອັນເມັດເຂົ້າແທບຈະບໍ່ມີຈັກເມັດເລີຍ ຕົກ ມີແຕ່ເມັດແລບໆເນາະ. ຖືວ່າກໍສີມືພໍສົມຄວນ. ເຮັດ ຊະ ຊະ ຊະ. ລຽບຮ້ອຍ. ອີກຈັກເທື່ອຫາ ຕຳອີກຈັກເທື່ອ. ປະມານ ບໍ່ເປັນເດ້ ໂຕນີ້ເຮັດບໍ່ເປັນເບິ່ງຊົງ. ບໍ່ເປັນເລີຍ. ຕ້ອງໃຫ້ແມ່. ໂອ້ ອັນນີ້ ຈະ ຈະ ຕ້ອງຮ່ອນ. ໂອ້ ມັນກໍຂຶ້ນຄັກເລີຍເນາະ. ແລ້ວແຕ່ຜູ້ເຮັດ ເຮັດເປັນເຮັດບໍ່ນີ້ ເຫັນບໍ່ພີ່ນ້ອງ? ແຕກຍາວໆ. ຄັນໄປສີເພິ່ນເອົາສອບເທົ່າໃດເອື້ອຍ? ຢູ່ໂຮງສີ ໄດ້ເສຍເງິນບໍ່? 10 15 ສອບໜຶ່ງຫັ້ນໃດ. ໂດຍ. ເຮົາໄດ້ຮຳນຳບໍ່? ປະ ປະຮຳອີກ 20 ພັນ. ໂອ້ ເອົາຮຳແພງຂຶ້ນອີກ. 20 ພັນ. 15. ໂດຍ ເພາະມັນມີໂຮງສີເດ້ພີ່ນ້ອງ ພີ່ນ້ອງ ມີໂຮງສີ ແຕ່ວ່າເຮົາຕ້ອງໄດ້ຈ້າງເຂົາເຈົ້າສີຫັ້ນນະ. ແຕ່ເກົ່າຢູ່ບ້ານເຮົານັ້ນ ຄັນບໍ່ເອົາຮຳແລ້ວບໍ່ເສຍເງິນນະ. ແຕ່ເກົ່າເທົ່ານັ້ນ ບໍ່ໄດ້ດຽວນີ້ເນາະ. ຄ່າຟືນຄ່າໄຟເດ້. ຄັນເອົາຮຳແລ້ວຈັ່ງເສຍເງິນ ທາສີຢູ່ບ້ານແຕ່ເກົ່າ. ຄັນບໍ່ເອົາຮຳແລ້ວສີຟຣີ ພີ່ນ້ອງເອີຍ ອ້າຍສີໃຫ້ຟຣີ. ມັນຊິອອກມາເປັນເຂົ້າບໍລິສຸດແບບນີ້ເລີຍ ບໍ່ມີຊອດກາກຈັກດີ້ເລີຍນະ ພີ່ນ້ອງ. ເມື່ອຍ ເມື່ອຍແຫຼະເນາະ. ແຕ່ວ່າມີເງິນໄປຈ້າງເຂົາເຈົ້າສີຄາວດຽວ ພີ່ນ້ອງ. ແຕ່ວ່າເຮົາກໍປະຢັດເງິນ ນ້ອງໆກໍເອົາປະຢັດເງິນໄວ້ໄປເຮັດແນວອື່ນນະ. ເທົ່າລະ 14 15 ພັນລະ. ລູກກໍໄລ່ເຕີບ ມັນໄດ້ມາຢາມນະ. ໂດຍ ຍາກ ເຮົາກໍໄດ້ແມ່ບໍ່ສະບາຍແຕ່ດົນແຫຼະ. ແມ່ເຂົ້າໂຮງໝໍ ຕູ້ເອີຍ ເລີຍບໍ່ໄດ້ມາແຕ່ດົນເລີຍ. ເປັນໝາກໄຂ່ຫຼັງ ເປັນໂລກໝາກໄຂ່ຫຼັງ. ໄຄແດ່ຢູ່. ແມ່ ເບິ່ງແມ່ນີ້ກໍເປັນນິ້ວທອງບີ. ເປັນນິ້ວທອງບີ. ແມ່ນີ້ໃຫຍ່ ເຮົານີ້ໃຫຍ່ເລີຍ ຊ່ຳໃນໝາກຫາມນັ້ນແຫຼະໂດຍ. ໂອ້ ຢູ່ໄປນີ້ ໂອ້ ຕາຍແຫຼະ ຊ່ຳໃນໝາກຂາມໃຊ່ບໍ່? ປະກວດໂຮງໝໍຫັ້ນ. ໂອ້ ຕາຍບໍ່ໄດ້ວັນນີ້ ເຫັນທາງໃໝ່ກໍມັນບໍ່ອອກ ເອີ ໃຫຍ່ເນາະ. ບໍ່ອອກແລ້ວ ເພິ່ນວ່າຕ້ອງໄດ້ປາດບໍ່? ປາດ ປາດຈະບໍ່ໄດ້ເງິນເອີ. ເອົາໄປລອຍແມ່ເອົາ ຢູ່ໄປນີ້ ຍາກເນາະ ອັນໃດກໍໄດ້. ເບືອກແລ້ວຫາຍອກ. ໂດຍ. ເອົາມາອີກແລ້ວນະ. ວ່າດອກໃຫ້ນ້ອງຕຳ ຕຳໄດ້ບໍ່ຫາ? ເອົາມາ ເອົາມາ ເອົາມາ. ເມື່ອຍແລ້ວລາວວ່າ. ໃຫ້ແມ່ເຈົ້າຕຳກໍໄດ້ ໄປເມືອເວົ້ານຳອ້າຍຢູ່ ອ້າຍນຳເມືອເຮືອນ ຢູ່ເຮືອນອ້າຍຈັກໜ່ອຍປະ. ດຽວຊິໄປປະລະພີ່ນ້ອງ ດຽວຊິຟ້າວໄປວຽກທາງອື່ນນຳແດ່. ມາເບິ່ງເສົາຟືນເສົາໄຟ ເສົາໄຟວະ ເສົາເຮືອນກ່ອນ. ເຫັນເສົາໄຟແລ້ວວ່າເສົາໄຟແຫຼະ. ເສົາໄຟນີ້ເພິ່ນກໍຫາກໍດຶງມາລົງໃຫ້ເດ້ພີ່ນ້ອງເອີຍ. ແຕ່ວ່າເພິ່ນກໍຕ້ອງເກັບເງິນກັນວ່າເຮົາຊິເຂົ້າເຮືອນເທົ່າໃດ ເທົ່າໃດນະ. ເພິ່ນກໍຍັງບໍ່ທັນຮູ້ເທື່ອ ແຕ່ດຶງມາແລ້ວ ດຶງສຸດຢູ່ເຮືອນນ້ອງນ້ອຍຫັ້ນ. ອັນນີ້ກໍມານີ້ ຄັນສົມມຸດວ່ານ້ອງສຸກຊິເຂົ້າກໍດຶງເນັ່ງເທົ່ານີ້ເລີຍນະ ໄດ້ສະບາຍຢູ່. ແຕ່ວ່າບໍ່ຮູ້ວ່າຖືກຫຼືແພງ ໂຕນີ້ກະຍັງບໍ່ທັນວ່າເນາະ. ເສົາຍັງໃໝ່ໆຢູ່ ເພິ່ນເອົາມາລົງ ກໍຕ້ອງຄຸຍກັບນາຍບ້ານເພິ່ນອີກເທື່ອໜຶ່ງວ່າເພິ່ນຊິວ່າກັນແນວໃດ. ແຕ່ວ່າຍັງບໍ່ທັນມີເງິນມີທອງເຂົ້າດອກ ເຮົາກໍໄດ້. ມາເບິ່ງກ່ອນ. ໂອ້ ເກັບກ່ອນກໍໄດ້. ອັນນີ້ເຮັດໃໝ່ບໍ່ອັນນີ້? ລາວປັບດິນໃໝ່ ພາກັນຂຸດບໍ່? ໝ່ອງຊິເຮັດເຮືອນນ້ອງນະ ນີ້ຄືທາງໜ້າ ແລ້ວຊິປຸກຢູ່ແຖວນີ້ພີ່ນ້ອງ ເຮືອນນ້ອງເພິ່ນນະ. ຈະໄປລ້າງມືລ້າງຫຍັງກ່ອນກໍໄດ້ບໍ່ ຫຼືວ່າຈັ່ງໃດ? ບໍ່ຄາຍບໍ່? ເອົາໄປລ້າງກ່ອນໂລດໄປ. ກະ ເອົ້າ ເຮັດໃໝ່ແລ້ວອັນນີ້ເນາະ. ເຢັນແລ້ວບັດນີ້ ນັ່ງຢູ່ນີ້ກໍເຢັນແລ້ວນີ້. ໂອເຄ ມີຊານຢູ່ຂ້າງນີ້. ລະບຽງບ້ານເພິ່ນເອີ້ນ ພີ່ນ້ອງເອີຍ. ໂອ້ ເສົາໄມ້ຫຍັງເດ້ອັນນີ້. ຢາກຊິບີໆຈັກໜ່ອຍຢູ່ ແຕ່ໄດ້ຢູ່ດອກພີ່ນ້ອງເອີຍເນາະ. ໄດ້ແຕ່ດົນແລ້ວບໍ່ນາງ? ໂດຍ. ຫົກຕົ້ນ. ຂໍໂທດເດີ ອັນນີ້ໄມ້ ອັນນີ້ ນີ້ລະ. ໄດ້ແຕ່ເຫິງແລ້ວວ່າຊັ້ນ. ຖືກເສົາເທົ່າໃດແມ່ເຈົ້າເວົ້າຫັ້ນ? 500,000. ຮະ? 500,000. ຖືກເສົາລະ 500,000. ໂດຍ. ເທົ່າໃດບັດນີ້ ຫົກຕົ້ນ? 3 ລ້ານ. 3 ລ້ານ. ໂດຍ. ອ້າຍເອົາເງິນໃຫ້ເຈົ້າເທົ່າໃດຕອນນີ້? 2 ລ້ານ. ແຕ່ເອົາເງິນທີ່ບ່າວຕຽງໃຫ້ນ້ອງນັ້ນແຫຼະ ເພີ່ມນີ້ນະ. ເພີ່ມໃຫ້ບັດນີ້. ໂດຍ. ເອີ ເງິນບ່າວຕຽງໃຫ້ເຈົ້າເກັບໄວ້ຫັ້ນບໍ່? ໂດຍ. ແລ້ວເພີ່ມໃສ່ໃຫ້. ໂດຍ. ມັນຖືກເສົາ ເສົາລະ 50 ໄປຜ່າເອງຫຼືໄປຊື້ເອົາ? ຜ່າເອງ ບໍ່ມີໄມ້. ບໍ່ມີໄມ້. ໂດຍ. ຄວາມໝາຍເຮົາອາດຈະໄດ້ໄປຊື້ໄມ້ຕໍ່ເຂົາອີກບໍ່ ຫຼືວ່າຈັ່ງໃດອັນນີ້? ແຕ່ວ່າມັນກໍງາມຢູ່. ເຈົ້າຈັກຢູ່ບໍ່ຈັກແມັດ? ຈັກ ບໍ່ຈັກເລີຍ. ບໍ່ຈັກ. ແຕ່ໂດຍຕາອ້າຍເບິ່ງນີ້ປະມານ 4 ແມັດນີ້ແຫຼະ ຕາມບ່າວລີເບິ່ງ. ແຕ່ວ່າເສົານີ້ກໍຄ່ອນຂ້າງໜ້າໃຫຍ່ພໍສົມຄວນຢູ່. ໜ້າໃຫຍ່ຄັກຢູ່. ໜ້າ 18 ພຸ້ນແຫຼະ ໜ້າ 18 ຫຼືໜ້າ 20 ພຸ້ນ ບໍ່ຈັກ ໃຫຍ່ເຕີບພີ່ນ້ອງເອີຍ. ໂອເຄຢູ່ ກຶ່ງດຶງຢູ່. ຄັກລະ ມີແຕ່ລາວມີແລ້ວສາມເສົາ ຕາມລາວຄຸຍກັບບ່າວລີ ແມ່ນບໍ່? ບໍ່ແມ່ນ ມີຫົກເນາະ. ໂດຍ. ມີຫົກແລ້ວ ລາວໄວ້ຢູ່ເຮືອນນ້ອງຊາຍແຫຼະ. ບັດນີ້ແຫຼະ ເຮົາຊື້ໃຫ້ລາວເພີ່ມອີກຫົກນະ ກໍເປັນ 12 ລາວຊິຕັ້ງຢູ່ລະຫວ່າງນີ້ ຫັນໜ້າອອກໄປທາງລົດບ່າວລີພຸ້ນແຫຼະ ແລ້ວກໍໄດ້ແຕ່ເສົາຫັ້ນແຫຼະ ຕອນນີ້ກໍໄດ້ ພີ່ນ້ອງເອີຍເນາະ. ເງິນນຳບ່າວລີກໍຍັງເຫຼືອຢູ່ 2 ລ້ານ 2 ລ້ານກີບພີ່ນ້ອງເອີຍ. ມັນກະຍັງບໍ່ທັນມີຜູ້ໃຫຍ່ທາງໃດວ່າຊິຊ່ອຍມາຕື່ມ ກະງຽບໆຢູ່ຊ່ວງນີ້ກໍໄດ້. ໄປຂຶ້ນເທິງພຸ້ນລະ ໄປຂຶ້ນໄປເທິງ. ໂອເຄ ປຶບ ຊຶບ ເອີຍ ປູສາດໃຫ້ຄັກນີ້. ກວດອີກເດ້ນ້ອງເພິ່ນ. ເຢັນຢູ່ເນາະ ນັ່ງຢູ່ນີ້ເນາະຫຼ້າເນາະ. ເຢັນ. ໃຄຢູ່. ເອີ ໂອເຄ ໂອເຄ ມັນກະໃຄຢູ່ດອກ ມັນເຢັນ. ມັນກໍໄດ້ ເອີ ເຮັດໃໝ່ອັນນີ້ເນາະ. ໃຄຢູ່ ໃຄຢູ່. ໂອເຄ ເບິ່ງ ອ້າຍເອົາອັນນີ້ມາໃຫ້ ຂອງຝາກເດີ. ມີທັງນ້ຳ ຈັກຢູ່ບໍ່? ມີນ້ຳປາ ມີອີ່ຫຍັງຫຼາຍຢ່າງ. ຂອບໃຈເດີ. ເຂົ້າຕົ້ມຂະໜົມ ຂອບໃຈຫຼາຍໆ. ພໍໄດ້ຢາກໄດ້ກິນກ່ອນ ບໍ່ໄດ້ມາດົນເຕີບນະ. ຫານ້ອງເພິ່ນກໍ ເພິ່ນກໍໄດ້ ຫາໝ່ອງນັ່ງກ່ອນ. ມັນຄືອຽງໆມາທາງນີ້. ພໍ່ເຈົ້າໄປໃສເກາະ? ໄປຫາຜັກກູດ. ໄປຫາມາກິນບໍ່ ຫຼືວ່າມາແບບໃດ? ມາຂາຍ? ຂາຍ. ມາຂາຍ. ໂດຍ. ເອີ ໄກບໍ່ຫາລາວໄປ? ໄກ. ໃຜຊິໄປຂາຍບັດນີ້? ແມ່. ແມ່ເຈົ້າ? ໂດຍ. ເຈົ້າຄືບໍ່ໄປ? ບໍ່ເປັນລົດ. ເອີ ບໍ່ເປັນລົດ. ຂັບລົດບໍ່ເປັນຊີ້ບໍ່? ໂດຍ. ເອີ ຕະຫຼົກ ບໍ່ເປັນລົດ ບໍ່ເປັນລົດນີ້ຄືຂັບລົດບໍ່ເປັນ. ໂອເຄ ອັນ ບໍ່ໄດ້ໄປຫາປູຫາປາວ່າຊັ້ນ ຍາມມື້ຄືນລະ ໄປບໍ່ມື້ຄືນນີ້? ບໍ່ໄດ້ໄປຊ້ຳ. ມື້ວານນີ້ໄປ. ມື້ວານ ເອີ ມື້ຄືນນີ້ເຮັດຫຍັງ? ນອນ. ນອນ. ພີ່ນ້ອງເອີຍ ຍາມໃດເພິ່ນວ່າຊິໄດ້ຍົກເຮືອນເຈົ້າ? ຈັກ. ຍັງບໍ່ມີເງິນບໍ່? ໂດຍ. ເພາະວ່າແຕ່ກ່ອນບ່າວລີກັບບ່າວຕຽງກໍຄຸຍກັນຢູ່ວ່າ ຊິຫາທາງຊ່ອຍນ້ອງເພິ່ນ ກັບບາບນ້ອງເພິ່ນ ລະຊິໃຫ້ໄດ້ຍົກເຮືອນຍົກຊານ ແຕ່ວ່າບັດນີ້ລະເຮົາກໍບໍ່ຄ່ອຍໄດ້ມາດັນເຂດນ້ອງເພິ່ນນະ ພີ່ນ້ອງ. ເຮົາກໍບໍ່ຄ່ອຍວ່າງແດ່ ຕູ້ແມ່ແດ່ກໍປານນັ້ນເນາະ ເພິ່ນກໍບໍ່ສະບາຍ ຄືເຫັນນັ້ນແຫຼະ ຫຼົບໄປຫຼົບມາ ພີ່ນ້ອງ. ກໍເວລາຜ່ານໄປນີ້ກໍດົນ 2-3 ອາທິດແລ້ວ ມັນຈັ່ງຊິໄດ້ຂຶ້ນມາຫານ້ອງເພິ່ນ ພີ່ນ້ອງເນາະ. ອ້າຍເຫັນຊຸມເຈົ້າເມົາແປເມົາແປ້ນຳຄລິບອ້າຍຕຽງມື້ນະ ເບິດສະພາບແລ້ວ. ກິນຫຼາຍອີ່ຫຼີ ກິນພິລຶກພິລືອີ່ຫຼີ. ເອີ ກັບແບບວ່າ ອັນ ມັນເມົາງ່າຍ ໃຜມັນກິນຫຍັງຈັ່ງເມົາພິລຶກພິລືແທ້? ກິນຕຳ ກິນຕຳໝູ່. ຮະ? ກິນກໍບໍ່ໄດ້ຫຼາຍແຕ່ເມົາ. ເອີ ຄວາມໝາຍວ່າຄົນຄໍອ່ອນນີ້ນະ ສົມຄວາມໝາຍວ່າ ບໍ່ຮອດຂວດຊ້ຳບໍ່? ຮອດຢູ່ ຮອດ ສອງປ໋ອງ. ເບຍ ກິນເບຍບໍ່? ໂດຍ. ໂອ້ ພິລຶກພິລື ເຫັນ ໂອ້ໂຫ ເບິດສະພາບເລີຍ ພີ່ນ້ອງເອີຍ. ເອີ ນອນກຸລຸກຶງລຶງຢູ່. ຂຶ້ນເຮືອນໃໝ່ນ້ອງນ້ອຍເດ້ ອ້າຍນ້ອງນ້ອຍ ບໍ່ແມ່ນນ້ອງນ້ອຍຊ້ຳດອກ ຂຶ້ນເຮືອນໃໝ່ອ້າຍນ້ອງນ້ອຍເພິ່ນ ເມົາ ຫຼັບເບິດຄືນບໍ່ມື້ນັ້ນ? ຫຼັບ ນອນນັ້ນເລີຍ ບໍ່ໄດ້ເມືອ. ກະດົນໆເທື່ອພີ່ນ້ອງ ຖ້າມີງານຊຸມເຈົ້າຈັ່ງກິນບໍ່ລະ? ຖ້າບໍ່ມີງານນີ້ກໍຊື້ມາກິນບໍ່ ເບຍນະ? ຮະ? ບໍ່ໄດ້ເຂົ້າໃຈໄດ້ຖາມ. ຖ້າເປັນງານ ຖ້າເຂົາບອກເຮົາໄປ ເຮົາກໍໄປ ແລ້ວກໍກິນ. ໂດຍ. ແລ້ວເຈົ້າຢູ່ຊື່ໆ ເຈົ້າຊື້ມາກິນບໍ່? ອ້າຍຖາມ. ບໍ່. ກິນແຕ່ຕອນເປັນການເປັນງານຊື່ໆ. ໂດຍ. ບາງເທື່ອນ້ອງກໍບໍ່ເຄີຍກິນ. ນ້ອງເພິ່ນອະທິບາຍບໍ່ຄ່ອຍ ເຈົ້າເຄີຍກິນຢູ່ບໍ່ຊະເບຍ ເຫຼົ້າເບຍ? ກະດົນໆເທື່ອຊິບໍ່ ຫຼືວ່າຈັ່ງໃດ? ຂຶ້ນເຮືອນນ້ອງນ້ອຍຄັ້ງແລກ. ກິນຄັ້ງແລກເລີຍບໍ່ນະຫັ້ນນະ? ຈັກຢູ່ບໍ່ລະວ່າມັນຊິເມົາ? ແຕ່ກໍກິນ ໝູ່ພາກິນ. ໝູ່ສອງຄົນເມືອ ແຕ່ສາມຄົນນອນ ເມືອບໍ່ໄດ້. ມີເຈົ້າ ນ້ອງນ້ອຍບໍ່ ນອນເມົານຳກັນມື້ນະ? ໂດຍ. ແລ້ວໃຜອີກຄົນໜຶ່ງ? ນ້ອງລີ. ໂດຍ. ຄົນໃດວ່ານ້ອງລີ ຢູ່ໃນນີ້ບໍ່ ບ້ານນີ້ບໍ່? ແມ່ນ ບ້ານນີ້ເຮືອນ. ມັນແຊບບໍ່ລະ? ເປັນຈັ່ງໃດເຈົ້າກິນ? ຈັກ ມັນບໍ່ໄດ້ແຊບ. ມັນບໍ່ໄດ້ແຊບ ມັນບໍ່ໄດ້ແຊບຫາກິນຕິ. ໝູ່ເດ້ພີ່ນ້ອງ ຄວາມໝາຍເຂົ້າໃຈຢູ່ດອກ. ຢູ່ບ້ານເຮົາບາງທີໝູ່ບັງຄັບ ບໍ່ກິນກໍໝູ່ແບບອ້າປາກຕີປາກໃສ່ນະ ໃຫ້ເຮົາກິນຫັ້ນນະ ຄວາມໝາຍວ່າ ມັນກໍກິນ ບາງຄົນກໍໄດ້. ຄັນກິນເຫຼົ້າແຮງກິນຈອກດຽວຢ້ານໄປນະ ເບິ່ງຊົງເຈົ້າ ກິນປະມານສອງປ໋ອງແລ້ວວະ ລຽບຮ້ອຍ. ກິນເບຍຄັ້ງແລກຕິ. ໂອ້ຍ ຢ່າລະວັງເດ້ ຢ່າໄປກິນທຸກທີບ ພໍແຮງເດ້ເນາະ. ຜູ້ບ່າວມອມແລ້ວ ບໍ່ໄດ້ມາບ້ານຊ້ຳເຈົ້າ ໄປນຳຜູ້ບ່າວ ຫ້ອຍ ສອງສາມປ໋ອງກໍລຽບຮ້ອຍແຫຼະ. ເອີຍ ຕະຫຼົກ. ນ້ອງນ້ອຍກໍບໍ່ເຄີຍກິນບໍ່ລະ? ບໍ່ເຄີຍ. ນ້ອງນ້ອຍກໍບໍ່ເຄີຍກິນຄືກັນອີກ. ໂດຍ. ໂອ້ ຕ່າງຄົນຕ່າງບໍ່ເຄີຍກິນ ເມົາຄັກປານຫຍັງບາດນີ້. ເຮືອນອ້າຍເພິ່ນເນາະ ເຮືອນອ້າຍລາວລະວະ ເຮືອນອ້າຍລາວ. ລາວຊິໄດ້ຢູ່ນີ້ນ້ອງນ້ອຍນະຕິ? ໂດຍ. ລາວຊິຢູ່ນີ້ ແຕ່ວ່າເຮືອນລາວກໍເກົ່າເຕີບແລ້ວພີ່ນ້ອງ. ອ້າຍເປັນຜູ້ບ່າວບໍ່ ອ້າຍເພິ່ນນະ? ບໍ່ທັນມີເມຍຊ້ຳ. ຍັງ. ຄູ່ມື້ນີ້ເຈົ້າກໍນອນໃສນາງ ນອນຢູ່ພຸ້ນຄືເກົ່າບໍ່? ນອນຢູ່ເຮືອນນ້ອງນ້ອຍຫັ້ນລະ. ຮະ? ໄປນອນຢູ່ເຮືອນນ້ອງນ້ອຍຫັ້ນບາດນີ້. ໂດຍ. ໂອ້ ໄປນອນກັບໃຜແດ່ຮະ? ກັບອ້າຍລາວ ແລ້ວກໍຂ້ອຍກັບນ້ອງນ້ອຍ. ແນວນັ້ນບໍ ສາມຄົນ. ໂດຍ. ໄປນອນຢູ່ເຮືອນໃໝ່ຮິມທາງພຸ້ນເລີຍ. ໂດຍ. ເອົາເລີຍ. ໂອ້ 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 ຈັກໂມງຈຶ່ງພາກັນໄປ? 6 ໂມງ 7 ໂມງ. ໂອເຄ ໂອເຄ ແຕ່ກີ້ເຈົ້ານອນຢູ່ເຮືອນຫຼັງນີ້ເນາະ? ໂດຍ. ຍ້າຍແລ້ວບັດນີ້ ໄດ້ເຮືອນໃໝ່ແລ້ວ. ເປັນເຮືອນ ເວົ້າງ່າຍໆແຫຼະ ເປັນເຮືອນຄົນໂສດນະພີ່ນ້ອງ ເພິ່ນໄປນອນນຳກັນ ເພິ່ນໄປຢູ່ນຳກັນ. ຄົນໃດໂສດໄປໂຮມນຳກັນ ຖ້າມີຜົວໄປນອນບໍ່ໄດ້ແລ້ວບັດນີ້ ປ່ຽວ. ໂອເຄ ມີແຕ່ແນວນັ້ນແລ້ວ ອ້າຍກໍມາເບິ່ງ ອ້າຍຊິເອົາເງິນໃຫ້ເຈົ້າໄວ້ຊະ ໄວ້ເບິດ ເບິດແລ້ວກໍແລ້ວບາດນີ້ພີ່ນ້ອງ ບໍ່ມີຫຍັງ ຖືວ່າຈົບສິ້ນ. ນ້ອງສຸກ ໂອເຄ. ມີແຕ່ອ້າຍຊິເອົາເງິນໄວ້ໃຫ້ເຈົ້າເດີ ເງິນທີ່ມັນເຫຼືອ ອ້າຍແບ່ງໃຫ້ຕອນນັ້ນແຫຼະ ເງິນອ້າຍໃຈດີເພິ່ນຊ່ອຍ ບ່າວລີກໍແບ່ງຫັ້ນແບ່ງນີ້ໃຫ້ນ້ອງເພິ່ນ ບາດນີ້ລະວ່າມັນຍັງເຫຼືອຢູ່ 2 ລ້ານເດີ ອ້າຍຊິມອບໄວ້ໃຫ້ເຈົ້າເລີຍ. ມີແຕ່ເຈົ້າ ໂດຍ ໃຈດີທີ່ຝາກເງິນມາໃຫ້ນ້ອງ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍ. ໂດຍ ຂອບໃຈ. ບໍ່ເປັນຫຍັງ ມີແຕ່ເບິດເທົ່ານີ້ເດີ ເງິນນຳອ້າຍກໍບັດນີ້ເດີ ເຈົ້າເກັບໄວ້ ໄວ້ໃຊ້ໄວ້ຈ່າຍ ແລະ ບ່າວລີກໍວ່າໄວ້ໃຫ້ນ້ອງເພິ່ນຊື້ເສົາກ່ອນແຫຼະ ເອົາໃຫ້ 2 ລ້ານ ແຕ່ບັດນີ້ແຫຼະມັນບໍ່ພໍແຫຼະ ນ້ອງເພິ່ນເອົາເງິນສ່ວນໂຕນ້ອງເພິ່ນຫັ້ນໃຫ້ ເງິນທີ່ຜູ້ໃຫຍ່ໃຈດີທາງອ້າຍຈຽງຊ່ອຍໃຫ້ໄວ້ໃຊ້ແຫຼະ ຈົກມາຕື່ມລ້ານໜຶ່ງວ່າຊັ້ນເນາະ. ເຈົ້າກໍເອົາໄວ້ຄືນເດີ ແລະທີ່ເຫຼືອເຈົ້າຢາກຊື້ຫຍັງກໍຊື້ ສຸດແລ້ວແຕ່ເຈົ້າໂຕນັ້ນ. ແລ້ວລະບໍ່ແມ່? ແລ້ວແລ້ວລູກ. ຮຽບຮ້ອຍແລ້ວ. ຊິກິນຜູ້ບອກເຂົາກຳມາ. ໂອ້ຍ ບໍ່ເປັນຫຍັງ. ຊິກິນ ນ້ອງຊິເອົາໃຫ້. ຊິເອົາເຂົ້າໃຫ້. ໃຈອ້າຍແລ້ວ. ຊິເອົາມືເຮັດແນວໃດ? ອ້າຍຢູ່ນີ້ຫ້ອງພັກນີ້ ເຂົ້າ ເພິ່ນເອີ້ນເຂົ້າກຳບໍ່ນີ້ຫັ້ນນະ? ໂດຍ. ມື້ໜຶ່ງເນາະ. ເອີ ອັນມາດົນໆໂລດ. ມາດົນໆ. ເອີ ແລ້ວມື້ໜຶ່ງ ເຮົາກິນເຂົ້າທຳມະຊາດນີ້ແລ້ວ. ເອີ ນັ້ນລອກມາ ແລ້ວເຂົາເຈົ້າ ເຂົາເຈົ້າໄປໜຶ້ງຂາຍໂຮຍໃສ່ນ້ຳຕານກໍມີ ບາງເຈົ້າ ບໍ່ຮູ້ວ່າອັນດຽວກັນບໍ່. ມາແຕ່ ຄວາມໝາຍນີ້ເຂົ້າເຮົາກິນປົກກະຕິນີ້ ອັນນີ້ ແມ່ນ ແຄ່ວ່າມັນເປັນສີດຳຊື່ ໆ. ແມ່ນ ແລ້ວເຂົ້າໄຮ່ເດ້ພີ່ນ້ອງເອີຍ. ບໍ່ພ້າວກະຢ່າ ລາວຊິເອົາໃຫ້ເດ້ພີ່ນ້ອງເອີຍ. ໃຫ້ລູກກິນເບິ່ງ ວິຕາມິນໄດ້ ເຂົ້າຕຳໄດ້. ໂອ້ຍ ແມ່ນນີ້ ເອົາ ພໍແລ້ວ ຊຸມເຈົ້າຊິກິນໃສ ເຮົາ ນັ້ນແຫຼະ ຈັກຊິຫ້າມແນວໃດບາດພີ່ນ້ອງເອີຍ. ເຂົ້າຕຳວິຕາມິນ ແມ່ນຄວາມລາວ ປົນກັນຂາວໆກໍໄດ້. ເອີ ປົນກັບຂາວໆເນາະ. ໂດຍ. ໃຫ້ດີໆເນາະບາດ. ເຫັນແລ້ວວ່າຊາວອະ. ເຫັນແລ້ວ ເຫັນແລ້ວ ເບິ່ງແລ້ວ ເບິ່ງແລ້ວ ງາມຢູ່ ງາມຢູ່. ເອີ ໂອເຄ. ພໍນຳເຂົາ ຊາວໜຶ່ງ 4 ແສນ ເຂົາວ່າໄມ່ໄດ້ ນ້ຳມັນມັນແພງແລ້ວ ເຂົາເວົ້າ. ຄ່າລົດ. ເອົາໃຫ້ນ້ອງເພິ່ນແລ້ວ ເອົາເງິນຄືນໃຫ້ແລ້ວກີ້ນີ້. ໂດຍ. ເອີ ເອົາໃຫ້ອີກ 2 ລ້ານ ກໍພໍດີຄືນກັນ. ກໍເບິດເທົ່ານັ້ນ ບັດນີ້ເງິນກໍໄດ້. ເອົາ ຂອບໃຈຫຼາຍໆເດີແມ່ເດີ ລາວກໍຍັງໃຫ້ ແຕ່ຍັງຊິໄດ້ ອາດຈະໄດ້ ຊິໄດ້ມາອີກຢູ່ ຍັງບໍ່ທັນໄດ້ເມືອ. ໂດຍ. ແຕ່ລາວເອົາໃຫ້ ເບິ່ງກໍຍັງເອົາໃຫ້ຢູ່. ເນາະ ຍັງຫຼາຍບໍ່ເຂົ້າຊຸມເຈົ້າ? ຍັງຢ່າງໜຶ່ງ. ຍັງຢ່າງດຽວຊ້ຳ. ອັນນີ້ກໍໄປເຮືອນບ້ານສີແກງ ເອີ ນ້ອງເຮົາວ່າ ປັນເຮືອເຮົາແດ່ ເອີ ເຮົາເຍີະປຶກ ເຂົ້າກຳນີ້ຈະປັນລະເຄິ່ງ. ເອີ ຢູ່ພຸ້ນນັ້ນ ເຂົາເຮັດໃຫ້. ຄືໃຫ້ເຮົາລະ ເອົາໃຫ້ອ້າຍກິນນະ. ເອີ ນ້ຳໃຈລະ ເອີ ຢ່າລະຊະ. ເອີ ພີ່ນ້ອງເອີຍ ຄັນວ່ານັ້ນນະ ຍັງຊິແວະມາຫາໃໝ່ອີກຢູ່ ຄັນວ່າມີເວລາທັນ. ເອີ ພີ່ນ້ອງເອີຍ ພໍ່ໄປຫາຜັກກູດ ໄປຕະຫຼາດເຊົ້າ ຕອນເຊົ້າໃຫ້ລູກຢ່າໄປບຸນອີກ ໃຫ້ນ້ອງຊຸໄປບຸນ. ມີບຸນບໍ່? ໂດຍ ອອກພັນສາບໍ່? ຫະ? ສົງການນີ້ຫວາ? ບຸນສົງການບໍ່? ເອີຍ ຢ່າເຮັດພົບນີ້ ມີເງິນພໍ່ວ່າຫາຜັກກູດກ່ອນເດີລູກເດີ. ໂອ້ ພໍ່ກໍມີປັນຍາຫາເງິນ ຈັກຈະຫາຫຍັງ. ປົກກະຕິແລ້ວ ຢູ່ບ້ານຢູ່ເມືອງເຮົາຊິຫາກິນແນວໃດເນາະ. ພີ່ນ້ອງເອີຍ ບຸນສົງການຕິ ມື້ໃດເພິ່ນຫຼິ້ນລະຢູ່ພີ້? ວັນທີຫຍັງ? ວັນທີ 14 15. ໂອ້ ຍັງເຫິງເຕີບຢູ່ ເບິ່ງກັນເດີ. ມື້ນີ້ກໍວັນທີ 25 ວັນທີ 25. ເອີ ຢູ່ທາງບ້ານອ້າຍເພິ່ນຫຼິ້ນປະມານ 13 ນີ້ແຫຼະບໍ? 13 14 ຫຼິ້ນຢູ່ໃສ? ໄປຫຼິ້ນຢູ່ໃສ? ເຊນີ້ ເຊຄົວນີ້ ເຊບັງເຮືອງ ເຊບັງເຮືອງ ຄົວໃຫຍ່ຫັ້ນ ຄົວເຊໂປນຫັ້ນຕະວະ. ໂດຍ. ເອີ ໂອເຄ ອັນທາງອ້າຍເຂົ້າມານີ້ນະ ຢູ່ຮິມ ຫຼືວ່າຢູ່ພຸ້ນ ຢູ່ລຸ່ມພຸ້ນ? ບໍ່ແມ່ນ ນີ້ທາງນີ້ ໂຕນີ້. ເອີ ທາງອ້າຍທ່ຽວບ້ານກາງຫັ້ນເດ້. ເອີ ເອີ ຄົວໃຫຍ່ຫັ້ນ. ໂອເຄ ໂອເຄ ໂອເຄ. ເອົາມາກິນ. ໂອເຄ ຂອບໃຈຫຼາຍໆ. ໂອ້ ເຂົ້າ ໃຫ້ເຂົ້າກາງກິນໝົດ ທຳມະຊາດເດ້ພີ່ນ້ອງ. ກິນແຕ່ມື້ໜຶ່ງ ມື້ໜຶ່ງກໍໝົດ. ໂອ້ ຕ່າງປະເທດເຄີຍເຫັນເພິ່ນວ່າເຂົ້າອັນນີ້. ໃນຕ່າງປະເທດເຄີຍເຫັນບໍ່ລາວວ່າ? ເອົ້າ ເບິ່ງ ພີ່ນ້ອງເອີຍ. ມັນເປັນເຂົ້າໄຮ່ ແຕ່ວ່າມັນເປັນສີດຳ ແລ້ວກໍບໍ່ຄ່ອຍເຫັນແບບນີ້ ເຂົ້າກຳ ເຂົ້າກຳ ເປັນພະຍາດເຈັບທ້ອງກໍດີ ເຂົາເວົ້າ ເຂົ້າອັນນີ້ ເຂົ້າເອັດ ເຂົ້າເປະ ເຂົາກິນນ້ຳມັນ. ໂອ້ ທ້ອງລາຍ ທ້ອງລາຍກໍກິນອັນນີ້. ບໍ່? ໂດຍ. ທ້ອງລາຍກໍກິນອັນນີ້ກໍໄດ້. ໂດຍ. ເອົາແລ້ວ ເຂົາ ເອົາເອັດເຂົ້າເປະ ມັນເອົາຊອດກິນແຕ່ນ້ຳມັນດຳ ສີດຳຫັ້ນ. ໂອ້ ໃຊ້ໄດ້ໄດ໋ຕົວນີ້. ຕົ້ມກິນແຕ່ນ້ຳມັນ. ໂດຍ. ແລະດີເນາະ. ດີ. ເຂົາຍັງຢາໄວ້ເຮັດຢາຢູ່ ເຂົາອັນນີ້ນະ. ໂອເຄ ໂອເຄ ໄດ້ແລ້ວພີ່ນ້ອງ ຂອບໃຈຫຼາຍໆ. ມີແຕ່ເຮົາຊິໄປປະເດີບັດນີ້ເດີ ເດີນ້ອງເດີ. ແນວໃດກໍຈັ່ງຊິມາຫາໃໝ່ບັດເລີຍ. ໄປວຽກທາງອື່ນກ່ອນ ຊິຂຶ້ນພຸ້ນແຫຼະ ທາງເໜືອ ໄປທາງບ້ານດົງພຸ້ນແຫຼະ ກໍຈັ່ງວ່າກັນ. ເອົາ ຢູ່ດີມີແຮງເດີແມ່ເດີ. ໂດຍ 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 ແລ້ວຈັ່ງວ່າກັນ. ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໄປໃສຮອດໄປຊອດ ຊອດເຖິງແລ້ວລູກເອີຍ. ໂດຍ ໂດຍ. ເງິນບາດໄຫຼມາ ໂດລາໄຫຼເຂົ້າເດີຕໍ່ໄປ. ໂດຍ. ໄປໃສຂໍຮັກຂໍແປງ ຂໍເບິ່ງຄືດອກຈານ ຂໍຮັກຄືດອກຮັກ ແລະແນວຫຼາຍເດີລູກ. ໂດຍ. ຂອບໃຈຫຼາຍໆ. ໃຈດີ ຮັບຊ່ວຍ ມີເຊົາແລ້ວ ຕອນນີ້ມີເຮືອນຢູ່ແລ້ວ. ຍັງຢູ່. ໂດຍ. ຫາກະໄດ້ແຕ່ເຊົາ ດີໃຈທີ່ສຸດແລ້ວ ໄດ້ເຊົາຫັ້ນ. ຫາກະໄດ້ແຕ່ເຊົາເນາະ. ໂດຍ. ຟັງເບິ່ງ ຄັນວ່າມີ ມີເຮືອນແຮກະແຕກອີກ ສະຫວັນຂຶ້ນຟ້າເລີຍ. ສະຫວັນຂຶ້ນຟ້າ. ຄັນມີຜູ້ຊ່ອຍອີກກະເຮົາຊິ ໂດຍ. ມາບອກອີກເດີ ແຕ່ວ່າເບິດແລ້ວນຳເຮົາກໍໄດ້ບາດນີ້ເດີ. ໂດຍ. ເອົາໃຫ້ນ້ອງເພິ່ນແລ້ວ 2 ລ້ານ ກິນນີ້ເບິດເທົ່ານັ້ນ. ໂດຍ. ກ້ຽງເທົ່ານັ້ນ. ພີ່ນ້ອງ ເອົາ ນັ້ນແຫຼະ ມາເອົາໄມ້ໃຫ້ອ້າຍນີ້ ດຶງໄມ້ນຳຄໍໃຫ້ອ້າຍນີ້. ໄປປະກ່ອນ. ໂອເຄ ໂອເຄ. ໄປ ໄປ ໂອເຄ ບ່າວລີຂໍຕົວເດີນທາງກ່ອນບາດນີ້ພີ່ນ້ອງ ມີແຕ່ເອົາເງິນມາມອບໃຫ້ທາງນາງສຸກເພິ່ນ ນ້ອງສຸກເພິ່ນຫັ້ນແຫຼະ ແລ້ວບ່າວລີຂໍໂຕໄປກ່ອນບາດນີ້ ມີແຕ່ເບິດເທົ່ານີ້ແຫຼະ ເງິນນຳບ່າວລີກໍໄດ້ ເງິນຊ່ອຍນ້ອງເພິ່ນ 2 ລ້ານ ມອບໃຫ້ແລ້ວ ມາເບິ່ງເສົາ ແຕ່ວ່າກໍໄດ້ຮຽບຮ້ອຍແລ້ວ ເສົາກໍໄດ້ເນາະ. ເອົາ ຂອບມຸກຂອບໃຈຫຼາຍໆ ອ້າຍໃຈດີທີ່ຊ່ອຍທາງນ້ອງສຸກເນາະ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະ ໃຫ້ອ້າຍຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍໃຫ້ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາເນາະ ລ່ຳລວຍຢູ່ດີມີແຮງ ເດີນທາງໄປທາງໃດມາທາງໃດກໍໃຫ້ຕະຫຼອດປອດໄພເດີອ້າຍເດີ ໃຫ້ໂຊກໃຫ້ໝານ ໃຫ້ເຮັງໆປັງໆ ຖືກຫວຍລວຍເບີ ເປັນເສດຖີມະຫາເສດຖີເດີອ້າຍເດີ ສາທຸ. ໄປ ສຳລັບຄລິບນີ້ ສະບາຍດີ ຢູ່ດີມີແຮງ ໄປກ່ອນພີ່ນ້ອງ ບາຍບາຍ.